າຍສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ນີ້ເຮົາກຳລັງເດີນທາງເຂົ້າປ່າອີກ. ຄືມາຮອດຈຸດນີ້ ທຸກທີ່ນີ້ມັນຕ້ອງຄານະ. ໄປເລ່ນຈິງຈົກອີກລະ. ດູນວ່າຈິງຈົກໃຫຍ່ຢູ່. ເກາະພື້ນ ສອດພື້ນ ເອີ. ມັນຈະມີບໍ່? ກ່ຽວອີກ ກ່ຽວອີກບາດໜຶ່ງກໍໄດ້ ແລ້ວກໍໃສ່ຫົວນັອດນັ້ນເລີຍ. ນີ້ເນາະ. ດຶງຊິ ນີ້ ດຶງ ດຶງ ນີ້. ຢູ່ ຢູ່. ດຶງເຄັ່ງໆໂລດ ດຶງເຄັ່ງໆ ແລ້ວກ່ຽວ. ດຶງຂຶ້ນເຊືອກນະ ມັນຢຽບເຊືອກນະ. ຄືເຮົາມາລອບນີ້ທາງຍາກຫຼາຍບ່ອນເລີຍໄດ໋ ໄດ້ວິນຫຼາຍບ່ອນ ບໍ່ແມ່ນວິນບ່ອນດຽວ. ຄືມາຮອດນີ້ກິນເຂົ້າຊະກ່ອນ ບັດນີ້ຫິວເຂົ້າແຮງ ຕຳແຈ່ວ. ມື້ນີ້ມາ ມື້ນີ້ໜ້າທາງຍາກກວ່າລອບກ່ອນ ເພາະວ່າມັນຄາຫຼາຍບ່ອນ. ເທື່ອຊິບໍ່ນອນໝ່ອງແກງນ້ຳເຕົ້າ ຊິໄປນອນໝ່ອງເໜືອແກງຫັ້ນເດ້ ເໜືອແກງນ້ຳເຕົ້າຫັ້ນແຫຼະ. ບ່ອນເຮົາເລາະໃສ່ເບັດສຸດຢູ່ຫັ້ນຫັ້ນເດ້. ທາງນັ້ນມັນຂ້າມໄປງ່າຍເດ້. ຄືມາຮອດນີ້ ຫິວເຂົ້າແຮງແຫຼະ ກິນເຂົ້າຊະກ່ອນ ຢູ່ ບໍ່ມີແຮງຢູ່ລົດນະ. ຕອນນີ້ກໍເກືອບບ່າຍໂມງແລ້ວຕອນນີ້. ກິນແຈ່ວແລ້ວກໍແຊບແລ້ວ. ແມ່ເອົາມາກິນເຂົ້າກ່ອນ. ແລະເຮົາກໍໄດ້ມາຮອດບ່ອນຢູ່ບ່ອນເຊົາເຮົາແລ້ວບັດນີ້. ມາກໍຝົນຕົກມານຳ ຝົນຕົກຮ່ຳມານຳທາງ. ເຮົາກໍຕຽມໃສ່ເບັດ ເບັດ 100 ປາຍ. ມາລອບນີ້ ໝາແດງບໍ່ໄດ້ມານຳ ມັນຢ້ານໝາ ມັນຢ້ານໝາໂຕນີ້ ມັນເລີຍບໍ່ມາ. ກະແຕ ສ່ວນຫຼາຍແທ້ກໍກະບົກໄດ໋. ກະແຕ ກະແຕກະໄນ. ສະບາຍດີຍາມເຊົ້າໆ ມື້ນີ້ ເມື່ອຄືນນີ້ເຮົາມາຮອດນີ້ກະຄ່ຳແລ້ວ ໄປໃສ່ເບັດປະໄວ້ ຈັກໜ້ອຍແຫຼະຊິໄປຢາມເບັດ. ທີມງານມາແຕ່ການ ຕອນນີ້ກຳລັງໄປຢາມເບັດ ມາກະແຕ່ກະໄນໂຕໜຶ່ງ ໄປຫາລັດເສົາ. ຄືບ່ອນນອນເຮົາ ທີມງານສອງຄົນໄປຢາມເບັດແຫຼະ ທັນມາ. ກິນກາເຟກ່ອນ ຈັ່ງຊິໄດ້ໄປຢາມເບັດນຳຫຼັງ. ແຕ່ບັດນີ້ເຮົາຊິໄດ້ໄປຢາມເບັດ ທີມງານເຮົາຜູ້ໜຶ່ງເພິ່ນໃສ່ຂຶ້ນໄປຂ້າງເບື້ອງນີ້ ແຕ່ຂ້ອຍໃສ່ຟາກເບື້ອງນະ. ໃສ່ຄົນລະຟາກເບັດ ອີກຜູ້ໜຶ່ງໄປຫາລັດເສົາທັນມາ. ຄືເຮົາບໍ່ມີອັນນັ້ນມາ ເຮົາເອົາກະສອບມາໃສ່ເອົາ ລືມເອົາຂອງມາໃສ່. ປາຫຍັງນີ້? ນີ້ ຫຼຸດໄປຊ້ຳ. ເລີຍບໍ່ໄດ້. ເບິ່ງໂຕນີ້ ຖືກອີກປາໂຕນີ້ ປາຕອງ ຖືກປາຕອງໂຕນີ້. ປາຕອງ. ໂຕນີ້ຖືກປາຄໍ່ ແຕ່ໄປຄ້າງຢູ່ເທິງພຸ້ນ. ແລ້ວກະແລ້ວໄປ ເຮົາຢາມເບັດມື້ນີ້. ທາງເຮົາມາຢາມເບັດ. ແລະເຮົາກະໄດ້ມາຮອດບ່ອນເຮົາແລ້ວບັດນີ້. ໂອ້ ໄດ້ອີ່ຫຼີສະ. ໃສ່ຂ້າງນີ້ຖືກກວ່າ ຂ້າງຂ້ອຍໃສ່ບໍ່ຖືກ. ໄດ້ປາດຸກໂຕໜຶ່ງ ປາຄໍ່ໂຕໜຶ່ງ ອັນໃນກະສອບນີ້. ຈັກໜ້ອຍໜຶ່ງເຂົ້າສຸກແລ້ວຊິໄດ້ເຮັດກິນ ວ່າຊິກ້ອຍກະຖາງມື້ນີ້ ເພາະວ່າບໍ່ໄດ້ກິນແຕ່ດົນແລ້ວກະຖາງ ມາກໍບໍ່ໄດ້ໄປຫາການມັນ. ມີກະໄນໂຕໜຶ່ງ. ປານີ້ຢູ່ກະສອບມັນຄາເບັດຢູ່ ທັນໄດ້ເອົາອອກ ມັນກືນເລິກ. ມັນຍັງເປັນຢູ່ ປາຄໍ່ກໍຍັງເປັນ. ນີ້ນີ້ ຢູ່ກະສອບ. ຝົນຕົກໄດ້ຈັ່ງຖືກໄດ້ເນາະ. ຕາພານມາແລ້ວ ຕາພານມາແລ້ວ ໄດ້ຫຍັງເດ້? ໄດ້ຫຍັງຕາພານ? ຢ້ານວ່າ ປະ ເອົາລົດໄປໃສ່ນະ. ເອີ ກຳລັງຈະໄປຫາ ໜ້ອຍໜຶ່ງ. ເອີ ໝູກໍພໍ ໝູຜ່ານມາໜຶ່ງເຊົ້ານີ້. ໝູຜ່ານ ເພາະວ່າ ມີແທ້ໄອ້ຊື່ ເອີ ກໍແກັບເດ້ ຢູ່ອັນບ່ອນໃດຜ່ານນະ? ຜູ້ນ້ອຍພຸ້ນ. ບໍ່ໃຊ່ຜູ້ນ້ອຍ ບໍ່ເຫັນຮອຍມັນໃດ໋. ຮອຍໃຫຍ່ຢູ່ທີ່ງົວພໍ່ໝູນີ້ ຢືນຄົນລັກຄວາມ ເດີ ທາງຜູ້ໃຫຍ່. ນີ້ກໍຊິງອນ ເບິ່ງເນາະ ບ້ານໃດກໍຢູ່ພຸ້ນກະ ວິດດານອາຈານນຳມາໜ້ອຍໜຶ່ງ ກະຫ້ອຍໝູ ຄວາມມາພີ້ນີ້ ຕອນຕາຝົນນະມາຈັ່ງຊີ້. ເຮັດຊົມເລີຍ ຊົມບໍ່ຕ້ອງກໍບໍ່ພໍເລີຍ. ເຮັດໂຕປະຕອງເດີ ສອງສາມໂຕ. ເອີ ເຮັດຊົມກໍຄັກໄດ້ປະຕອງໄດ໋ ບໍ່ມີກະທຽມເນາະ. ມີ ມີບໍ່? ຍັງເຮັດ ໂອ້ໂຫ ຍັງໄດ້ສອງໂຕເລີຍ ເຮັດຄັກເນາະ. ໜຶ້ງເຂົ້າສຸກກ່ອນ. ມື້ນີ້ເຮົາຊິກ້ອຍກະຖາງກັບແກງກະໄນໃສ່ໝາກບວບ ໝາກບວບເກັບເອົາມານຳ ເກັບນຳທາງມາ ເຂົາເອົາຂຶ້ນມາປູກໄວ້. ເຮັດກ້ອຍກະຖາງ. ໄກ່ບອດນີ້ມັນງາມ. ຍໍມາຕັກຢູ່ພີ້ລະແກງ. ປຸງລົດ ສຸກແລ້ວ ສຸກກະທຸງລະ. ກ້ອຍກະຖາງອັນນີ້. ໂອ້ ສີເຫຼືອງຄັກແທ້ ເມົາບໍ່ຈັກ. ເຂັ້ມ. ນີ້ເນາະ ແຕ່ນີ້ບໍ່ ອັນນີ້ເຂັ້ມນະ. ມັນອັນກະຖາງອັນນີ້. ນີ້ກໍຊິແງະໄຮເດີ ມັນແຊບມັນ. ນີ້ ກິນເຂົ້ານຳກັນເດີທຸກຄົນ.